ສະບາຍດີອ້າຍນ້ອງຊາວລ້ຽງງອກລ້ຽງງົວ. ນີ້ກໍຊິມາເຮັດວິທີສູດແບບໂບຮານໂບຮານ ເຂົາເຈົ້າພາເຮັດເນາະ ກາກນ້ຳຕານ ກາກນ້ຳຕານກັບເກືອ ແລ້ວກະເຄືອແອລກໍຮໍເນາະ. ເຄືອແອລກໍຮໍນີ້ ເອົາເຄືອແອລກໍຮໍເກົ່ານະ ໝັກແລ້ວເທື່ອໜຶ່ງ ໜ້າຈະຍັງຜິດຍັງຊົງຢູ່ນະ ຄືຍັງ ເອົາຕົວເກົ່ານີ້ແຫຼະໄປໃສ່ ຄ້ານຫາຕົວໃໝ່. ເອົາກໍປະມານໂຈມໜຶ່ງນີ້ແຫຼະ ປະມານນີ້ ທີ່ຂ້ອຍເຮັດນະ ກັບຖັງປະມານນີ້ນະ ໃສ່ນ້ຳປະມານເຄິ່ງຖັງຂຶ້ນມາ. ງົວທີ່ແບບເປັນພະຍາດແບບຈັບຍາກເນາະ ແບບນີ້ ນີ້ ຈັບຍາກ ຍາກ ສັກຢາກໍບໍ່ໄດ້ ມຶນແຮງ ຈ່ອຍ. ຊື້ງົວມາກໍຖືກງົວແບບງົວບໍ່ດີເນາະ ເບິ່ງງົວບໍ່ເປັນ ກໍເລີຍຫາວິທີແກ້ເນາະ. ຕອນນັ້ນ ໂອ້ ຈ່ອຍກວ່ານີ້ຫຼາຍ ຄົກໂວກເຄກເວກກວ່ານີ້ອີກ ແລ້ວເອົານ້ຳໝັກມາໃຫ້ມັນກິນຕອນເຊົ້ານະ. ໃຫ້ມັນມີກິນຕອນເຊົ້າ ມີກິນນ້ຳ ກິນນ້ຳ ກິນນ້ຳກິນໃນກວ່າເກົ່າ ກິນຫຍ້າດີກວ່າເກົ່າ. ບາດນີ້ທີແລກນະ ມັນຊິບໍ່ກິນຮອດນ້ຳ ທີແລກງົວ ເພາະມັນຊິຈ່ອຍຊິແຫ້ງ ແລ້ວເອົານ້ຳອັນນີ້ໃຫ້ກິນຕອນເຊົ້າ ແຕ່ລະເຊົ້າ ແຕ່ລະເຊົ້າ ຖອກໃສ່ໂຖໃຫ້ກິນ ກິນຫຍ້າກິນນ້ຳດີ. ບາດມີນ້ຳມີນວນຂຶ້ນມາ ມີຊິກພຸກ ມີຊິກແພັກຂຶ້ນມາໜ້ອຍໜຶ່ງ. ບາດມາເບິ່ງວິທີເຮັດກັນ. ກ່ອນອື່ນກໍຫາຕຽມເຄືອແອລກໍຮໍເນາະ ໂຈມໜຶ່ງ ແຕ່ຂີ້ຄ້ານຫາເອົາຕົວໃໝ່ ເອົາຕົວເກົ່ານີ້ແຫຼະ ທີ່ໃສ່ໄດ້ອີກດອກ. ຄືເບິ່ງຂັ້ນຕອນເຮັດໄປນຳກັນ. ດຽວເລືອກເອົາກ່ອນ ມີເຄື່ອງມີເພງນຳ. ໂອ້ຍ ກູຜີບ້າຕົວນີ້ກໍດີ ກິນແອລກໍຮໍບາດ. ອ້າວ ມັນຊິໄດ້ກິນຢູ່ດອກ. ເນາະ ເລືອກອອກ ຫຍ້າກໍຫຍ້າລູຊີ. ປີໜ້າວ່າມີແຜນວ່າຊິປູກຫຍ້າຢູ່ໄຮ່ນີ້ເນາະ ປູກຫຍ້າແພງໂກລາ ຢູ່ກັບຕິດດາກງົວເລີຍ ເປັນທຶນດີ. ປູກຈັກປະມານໄຮ່ໜຶ່ງລອງເບິ່ງ ມັນໂອເຄແລ້ວກໍຊິຂະຫຍາຍ ຂະຫຍາຍ ຂະຫຍາຍໄປເລີຍ. ນີ້ກໍຟາມງົວນ້ອຍໆເນາະ ໂຕໜຶ່ງສອງໂຕ ອີກໂຕໜຶ່ງກໍຢູ່ນອກ ລາມແຖວນອກ ແຖວນອກ ກັບອີກຄູ່ໜຶ່ງກໍປະໄວ້ນາ ລວມທັງເບິດຫົກໂຕເນາະ ງົວໄດ້ນີ້. ວ່າປີໜ້າວ່າຊິປູກຫຍ້າແພງໂກລາຫຼາຍໆ ແລ້ວກໍຊິຂະຫຍາຍງົວຂຶ້ນໃຫ້ມັນຫຼາຍໆຄູ່. ງົວນີ້ກໍລ້ຽງສ່ຳງົບເຮົາມີ ລ້ຽງໄປ ບໍ່ເສຍຄ່າໃຊ້ຈ່າຍຫຍັງຫຼາຍ ບໍ່ຄືລ້ຽງໝູລ້ຽງອີ່ຫຍັງ ໝູກິນແຕ່ຮຳ. ນີ້ເຮົາມີແຕ່ຕັດຫຍ້າໃຫ້ມັນແບບບ້ານໆ ຕັດຫຍ້າແຕ່ຮອດແລງໆ ບໍ່ມີວຽກມີງານ ແບບສະບາຍໆນະ ແລງໆກໍຫາຕັດໃຫ້ມັນ ມັນມີວຽກໄປໃສ ຈັ່ງເລາະຫາຜູ້ສາວກາງເວັນກາງຄືນຈັ່ງໄປ. ຍາກອີ່ຫຍັງ ລ້ຽງງົວໄປນຳ ຫາຜູ້ສາວກໍໄປ ຫຍັງໄປກໍດີເນາະ. ໄດ້ປະມານໂຈມນ້ອຍໆໜຶ່ງ ເອົາ ສ່ຳນີ້ກໍໄດ້ນະ ເນາະ ປະມານນີ້. ເອົານ້ຳເຂົ້າໃສ່ ໂອ້ ໄດ້ຂຶ້ນບໍ່ແຫ້ງແທ້ຫວາຍ ມັນເປັນປີສັງ. ໂອ້ ທໍ່ແຕກທັງນັ້ນເນາະ. ໄດ້ປະມານນີ້ແຫຼະ. ຕົວນີ້ກໍໂຍນເຂົ້າປ່າ ຕົວນີ້ກໍດີເນາະ. ມັນຄືເສດຫຍ້າລູຊີເນາະ ມັນກິນບໍ່ໄດ້ ມັນແກ່ ຕັດບໍ່ທັນ ງົວບໍ່ຫຼາຍໃນປີໜ້າຊິຂະຫຍາຍເນາະ. ຂັ້ນຕອນແລກກໍເອົານ້ຳໃສ່ໃຫ້ມັນເຕັມປະມານນີ້ ເກືອກໍໃສ່ເຄິ່ງຖົງໄປເລີຍ ໃສ່ເຄິ່ງຖົງໄປເລີຍເນາະ. ສ່ວນກາກນ້ຳຕານນີ້ກໍ ດຽວເນາະ ເອົານ້ຳໃສ່ກ່ອນ. ໃສ່ປະມານ ແລ້ວກໍໃສ່ກາກນ້ຳຕານປະມານສອງຕຸກ ອີ່ຫຍັງກໍເຂົາເອີ້ນ ສອງເຄິ່ງກວດ ຕຸກນ້ຳຫົວເສືອ ຕຸກນ້ຳຫົວເສືອກວດໃຫຍ່ ໃສ່ຫຼາຍກໍແຊບຫຼາຍ. ເອົານີ້ລົງເລີຍ ມືກໍຕົກ. ໃສ່ອີກໜຶ່ງບ່ວງ ໜຶ່ງຈອກ ໜຶ່ງໂຖ ໜຶ່ງ ໃສ່ຊະນີ້. ນີ້ແຫຼະວິທີເຮັດສູດນີ້ກໍເຮັດບໍ່ຍາກດອກ ໃສ່ງົບບໍ່ຫຼາຍ ມີແຕ່ເກືອກັບກາກນ້ຳຕານເທົ່ານັ້ນແຫຼະ ກັບແອລກໍຮໍກໍຫາເກັບເອົາແຖວບ້ານ ແຖວຕົ້ນໄມ້ເກາະແຖວນັ້ນແຫຼະ ມີແຕ່ແນວບ້ານໆເບິດ ບໍ່ໄດ້ສິ້ນເປືອງຫຍັງ. ແອລກໍຮໍຈະເປັນສະໝຸນໄພ 108 ດີຫຼາຍຢ່າງ ງົວແບບເປັນພະຍາດແບບຂາຂີ້ກະຕືກໄດ້ເນາະ ແບບວ່າອີ່ຫຍັງ ງົວແບບຈັບຍາກໆນະ ສີດຍາກໆ ແບບມັນຍາກນະ ເຮັດຜູ້ດຽວບໍ່ໄດ້ ຕ້ອງເຮັດສູດນີ້ແຫຼະ ມັນກໍກິນຫຍ້າດີ ກິນນ້ຳດີ. ຂັ້ນຕອນກໍເບິດເທົ່ານີ້ແຫຼະພີ່ນ້ອງ. ມີແຕ່ເຕີມນ້ຳເຂົ້າໄປເລັກນ້ອຍ. ໃຜຢາກເອົາໄປລອງເບິ່ງກໍລອງໄດ້ເນາະ ບໍ່ໄດ້ກັກສູດ. ໃສ່ເກືອເຄິ່ງຖົງເນາະ ຄະວ່ານ້ຳຊ່ຳນີ້ ເຕີມນ້ຳຂຶ້ນມາຊ່ຳນີ້ແຫຼະ ໜຶ່ງສ່ວນແປດສ່ວນເຈັດກໍແລ້ວແຕ່. ແອລກໍຮໍນີ້ກໍໃສ່ຫຼາຍກວ່ານີ້ກໍໄດ້ ເພາະວ່າຂີ້ຄ້ານໄປຫາເອົາ. ກາກນ້ຳຕານກໍໃສ່ສອງ ນີ້ແຫຼະ ເຄິ່ງໜຶ່ງ ສອງເຄິ່ງ ສອງເຄິ່ງຂອງຕຸກນ້ຳ ຫຼືວ່າ 2 ໂອ ສອງຫຍັງກໍແລ້ວແຕ່ ແລ້ວແຕ່ຜູ້ຊິປະຍຸກໃສ່. ຂະລົນ ຂະລົນເນາະ ຂະລົນເຂົ້າກັນ ຢູ່ເພື່ອນມັນຍັງເກາະປຸ່ມ. ກໍຈະຫໍ່ໜ້ອຍ ດຽວຊິເອົາມາໃສ່ໃໝ່ອີກເນາະ ປະມານໂຈມຊ່ຳ ໂຈມໜຶ່ງເນາະ ມາໃສ່ ມັນຢູ່ປະມານນີ້ ມັນເປັນຄືຫໍ່ແຫ້ງ ຍັງບໍ່ລອຍປານໃດ. ຂໍແນະນຳກໍຄັນມັນຄືຫໍ່ຫຼາຍແດ່ ກໍເອົາສົດໆ ບັດເຮົາແຕ່ລະລອກ ເອົາສົດໆ ໃຫ້ມັນກິນເຊົ້າແລງ ເຊົ້າແລງ ເຊົ້າແລງ. ໂອ້ຍ ບໍ່ແມ່ນເລີຍ ໃຫ້ກິນແຕ່ຕອນເຊົ້າເນາະ ຕອນແລງບໍ່ໃຫ້ກິນເນາະ ໃຫ້ກິນແຕ່ຕອນເຊົ້າ. ກິນຕອນເຊົ້າ ຖອກໃສ່ພຽວໆເລີຍ ປະສົມນ້ຳໜ້ອຍໜຶ່ງກໍໄດ້ ໃຫ້ມັນກິນ ມັນຊິກິນຫຍ້າດີ ກິນນ້ຳດີ ໄຫຼອອກຫຼຸດໆພຸ້ນແຫຼະ. ປະສົມນ້ຳໃສ່ອີກກ່ອນ ມັນຊິເຂັ້ມຂຸ້ນໂພດ ຂາດເຮັດຫຼາຍເທື່ອ. ນີ້ເນາະ ຂ້ອຍກໍເຮັດຢູ່ປະມານນີ້ ປະມານນີ້ລະ ມັນຖືວ່າຫໍ່ບໍ່ຫຼາຍແດ່. ເອົາໃສ່ໃຫ້ເຕັມຊະ ຊໍເຮັດຫຼາຍເທື່ອ ຂີ້ຄ້ານຫຼາຍ ຄ້ານວ່າແລ້ວກໍບໍ່ຄ່ອຍມີເວລາຫາຊິດເບັດ. ມື້ແລງວ່າຊິໄປເອົາຄັນຢູ່ແອວໄປຕົກປາໃຫ້ຊາວອ້າຍນ້ອງຜູ້ຕິດຕາມຢູທູບ ນ້ອງລາມຟິດຊິງ ເຮັດຫຼາຍຢ່າງ ມີອະນາຄົດວ່າຊິເຮັດຟາມ ເຮັດຊ່ອງແບບລວມນະ ແບບວ່າກ່ຽວກັບງົວ ເບັດໄປນຳ. ຍ້າຍມາໄວ້ນີ້ ກໍຝາປິດໄວ້ເພື່ອຄວາມສະອາດ. ແລ້ວແຕ່ພີ່ນ້ອງຊິໄປປະຍຸກໃຊ້ເອົາເອງເນາະ. ນີ້ເບິດແລ້ວ ຈົບຂ່າວ. ໃຈດີທີ່ຕິດຕາມຮັບເບິ່ງຮັບຊົມເນາະ. ນີ້ເນາະ ມີເນື້ອມີໜັງຂຶ້ນມາແດ່ ຊ່ວງແລກໆທັນໄດ້ເຮັດນ້ຳໝັກນີ້ເນາະ. ນີ້ແຫຼະ ເຮົາກໍເທໃຫ້ມັນກິນຕອນຊ່ຳນີ້ແຫຼະ ເທຕອນເຊົ້າຊ່ຳ ຫຼືວ່າມັນເປັນຫຍ້າແບບເຟືອງ ແບບວ່າເປັນເຟືອງແຫ້ງ ຫຼືວ່າແນວໃດກໍເອົາມາຫົດຫຍ້າກໍໄດ້ເດ້ ຫົດຫຍ້າມັນກໍກິນຄືກັນ. ໃຫ້ເພິ່ນແດ່ ເພິ່ນຢາກເລືອກເດ້ ເພິ່ນເລືອກຫຍ້າເດ້ ເພາະວ່ານ້ຳໝັກເບິດແລ້ວ ເພິ່ນບໍ່ໄດ້ກິນຫຼາຍມື້ ເພິ່ນຢາກເລືອກ ກິນດີ. ເພິ່ນແດ່ນ້ອຍໆນີ້ກໍກິນເຂົ້າ ເພິ່ນນີ້ກໍກິນເຂົ້າດີ ເພິ່ນນີ້ບໍ່ແມ່ນກິນຫຍັງດອກ ປ່ອຍບໍ່ໄດ້ ທີແລກປ່ອຍໄດ້ ບໍ່ແລ້ວເຂົ້າມ່ານເຂົ້າສອດ ກິນແຕ່ເຂົ້າ. ໂອ້ຍ ມັນຊິຖືກຜູກແຫຼະບາດນີ້ ຖືກຜູກບາດ ສົມໃຈເພິ່ນ. ຈົບຄລິບເທົ່ານີ້ແຫຼະ ຂອບໃຈທີ່ເຂົ້າມາເບິ່ງເນາະ ມາເປັນກຳລັງໃຈ. ມີຫຍັງດີໆກະຊິເພື່ອແຜ່ພາຍພາກໜ້າ ມີສູດໃໝ່ມາ ກໍມີສູດໃໝ່ ແຕ່ທີ່ຖ້າເຮັດຊ່ວງງົວກິນເຟືອງພຸ້ນແຫຼະ. ຊ່ວງນີ້ມັນມີຫຍ້າຢູ່ ຊ່ວງເຮັດນ້ຳໝັກຫົດເຟືອງໃຫ້ງົວກິນ ຊ່ວງເປັນແບບກິນຈົນເບິດຈົນກ້ຽງພຸ້ນແຫຼະ. ແຕ່ຊ່ວງນີ້ຍັງເຮັດນ້ຳນີ້ໃຫ້ມັນກິນກ່ອນ ມັນຍັງມີຫຍ້າຢູ່ ກິນຫຍ້າໄປກ່ອນ. ບັດຊ່ວງຍາມງົວກິນເຟືອງຈັ່ງຊິເຮັດນ້ຳໝັກໃຫ້ທຸກຄົນໄດ້ເບິ່ງໄປນຳກັນ. ດີປາກ ຖີບປາກເດ້ ວ່າ ມຶງງາມ ໂອ້ ໄປແປງຟັນ ໂອ້ ຈັ່ງຊັ້ນ. ກິນນັ້ນຫຍ້ານະ ກິນ ມັນໄດ້ຈ່ອຍທໍ່ແມວ. ດຽວມື້ແລງຊິມາ ມື້ອື່ນເຊົ້າຊິເອົາໃຫ້ກິນນ້ຳໝັກ. ໄປເອົາແອລກໍຮໍມາໃສ່ຕື່ມອີກກ່ອນ.